ທຳມາຈາລຶກເຖິງອາມັດ. ພະອົງຄືຈອມກະສັດ, ພະຜູ້ຊົງຮອບຮູ້, ພະຜູ້ຊົງອັດສະລິຍະພາບ. ຈົ່ງເບິ່ງນົກໃນຕິ່ງເກວສະຫວັນ, ກຳລັງຂັບຂານຢູ່ເທິງກິ່ງໄມ້ຂອງພຶກສາແຫ່ງນິລັນດອນການ, ດ້ວຍທຳນອງເພງອັນອ່ອນຊອນແສນບໍລິສຸດ, ເປັນການປະກາດຂ່າວດີຂອງການໄດ້ຢູ່ໃກ້ກັບພະຜູ້ເປັນເຈົ້າ ໃຫ້ແກ່ບັນດາຜູ້ທີ່ຈິງໃຈ, ຮຽກຮ້ອງຜູ້ທີ່ເຊື່ອໃນເອກະພາບສະຫວັນ ໃຫ້ມາຍັງລາຊະສຳນັກອັນເປັນທີ່ສະຖິດຂອງພະຜູ້ຊົງເອື້ອເຟື້ອ, ແຈ້ງໃຫ້ບັນດາຜູ້ທີ່ຖືກຕັດຂາດຊາບກ່ຽວກັບພະທຳທີ່ເປີດເຜີຍໂດຍພະຜູ້ເປັນເຈົ້າ, ພະຜູ້ເປັນຈອມກະສັດ, ພະຜູ້ຊົງຄວາມຮຸ່ງເຮືອງ, ພະຜູ້ບໍ່ມີປຽບປານ, ນຳທາງໃຫ້ຄົນຮັກໄປຍັງບໍລິເວນອັນບໍລິສຸດ ແລະ ຄວາມງາມອັນແສນອຳໄພນີ້. ແທ້ຈິງແລ້ວ, ນີ້ຄືຄວາມງາມອັນຍິ່ງໃຫຍ່ທີ່ສຸດ ທີ່ທຳນວາຍໄວ້ໃນພະຄຳພີຂອງພະທຳມະທູດທັງຫຼາຍ, ເຊິ່ງພະຜູ້ຊົງຄວາມງາມນີ້ຈະແຍກໃຫ້ເຫັນສັດຈະທຳ ແລະ ຄວາມຫຼົງຜິດ, ແລະ ຈະທົດສອບຄຸນຄ່າຂອງບັນຊາທຸກຂໍ້. ແທ້ຈິງແລ້ວ, ພະອົງຄືພຶກສາແຫ່ງຊີວິດ ທີ່ໃຫ້ກຳເນີດໝາກໄມ້ຂອງພະຜູ້ເປັນເຈົ້າ, ພະຜູ້ຊົງປະເສີດ, ພະຜູ້ຊົງອານຸພາບ, ພະຜູ້ຊົງຄວາມຍິ່ງໃຫຍ່. ດູກ່ອນອາມັດ, ເຈົ້າຈົ່ງເປັນພະຍານເຖີດວ່າ ແທ້ຈິງແລ້ວ ພະອົງຄືພະຜູ້ເປັນເຈົ້າ ແລະ ບໍ່ມີພະຜູ້ເປັນເຈົ້າອື່ນໃດນອກຈາກພະອົງ, ພະຜູ້ເປັນຈອມກະສັດ, ພະຜູ້ຊົງຄຸ້ມຄອງ, ພະຜູ້ບໍ່ມີປຽບປານ, ພະຜູ້ຊົງອານຸພາບສູງສຸດ ແລະ ພະຜູ້ທີ່ພະອົງສົ່ງມາໃນນາມຂອງອາລີ, ຄືບະລົມພະສາດສະດາທີ່ແທ້ຈິງຈາກພະຜູ້ເປັນເຈົ້າ, ເຊິ່ງພວກເຮົາທຸກຄົນກຳລັງປະຕິບັດຕາມບັນຊາຂອງພະອົງ. ດູກ່ອນປະຊາຊົນ, ຈົ່ງເຊື່ອຟັງພະບັນຍັດຂອງພະຜູ້ເປັນເຈົ້າ ທີ່ລິຂິດໄວ້ໃນພະຄຳພີບາຢັນ ໂດຍພະຜູ້ຊົງຄວາມຮຸ່ງເຮືອງ, ພະຜູ້ຊົງອັດສະລິຍະພາບ. ແທ້ຈິງແລ້ວ, ພະອົງຄືລາຊາຂອງພະທຳມະທູດທັງຫຼາຍ, ພ້ອມທັງພະຄຳພີຂອງພະອົງ ຄືພະຄຳພີແມ່ບົດ. ຫາກເຈົ້າພຽງແຕ່ຮູ້, ນີ້ຄືສຽງທີ່ນົກໃນຕິ່ງເກວຮ້ອງຮຽກເຈົ້າ. ຈາກຄຸກແຫ່ງນີ້, ພະອົງພຽງແຕ່ເທດສະໜາທຳອັນກະຈ່າງແຈ້ງນີ້ຕາມໜ້າທີ່. ໃຜກໍຕາມທີ່ຢາກເມີນເສີຍຕໍ່ຄຳແນະນຳນີ້ ກໍຈົ່ງເມີນເຖີດ, ແລະ ໃຜກໍຕາມທີ່ປາດຖະໜາໃນຫົນທາງໄປສູ່ພະຜູ້ເປັນເຈົ້າ ກໍຈົ່ງເລືອກໄປຕາມນັ້ນ. ດູກ່ອນປະຊາຊົນ, ຫາກເຈົ້າປະຕິເສດພະວະຈະນະເຫຼົ່ານີ້, ມີຂໍ້ພິສູດໃດແດ່ວ່າເຈົ້າເຊື່ອໃນພະຜູ້ເປັນເຈົ້າ? ດູກ່ອນພວກປອມແປງ, ຈົ່ງສະແດງຂໍ້ພິສູດອອກມາ. ບໍ່ມີທາງ, ພະຜູ້ເຊິ່ງກຸມດວງວິນຍານຂອງເຮົາໄວ້ໃນມືເປັນພະຍານ. ພວກເຂົາທັງຫຼາຍບໍ່ມີທາງສະແດງຂໍ້ພິສູດອອກມາໄດ້, ແມ່ນວ່າຈະຮ່ວມມືຊ່ວຍກັນກໍຕາມ. ດູກ່ອນອາມັດ, ຈົ່ງຢ່າລືມຄວາມອາລີຂອງເຮົາ ຂະນະທີ່ເຮົາບໍ່ຢູ່. ຈົ່ງຈົດຈຳວັນທີ່ເຮົາຢູ່ກັບເຈົ້າ, ຈົດຈຳຄວາມທຸກທໍລະມານຂອງເຮົາ ແລະ ການຖືກເນລະເທດມາຍັງຄຸກທີ່ຫ່າງໄກນີ້ ແລະ ຂໍໃຫ້ເຈົ້າໝັ້ນຄົງໃນຄວາມຮັກຂອງເຮົາ, ເພື່ອວ່າຫົວໃຈຂອງເຈົ້າຈະບໍ່ຫວັ່ນໄຫວ, ແມ່ນວ່າດາບຂອງຜູ້ທີ່ຄິດປອງຮ້າຍຈະກະໜ່ຳຟັນເຈົ້າ, ອີກທັງໂລກ ແລະ ສະຫວັນທັງໝົດຈະລຸກຂຶ້ນຕໍ່ຕ້ານເຈົ້າ. ຂໍໃຫ້ເຈົ້າຈົ່ງເປັນເໝືອນດັ່ງແປວໄຟທີ່ໃຫ້ຄວາມສະຫວ່າງໄສໄຫວສຳລັບຜູ້ທີ່ຄິດປອງຮ້າຍຂອງເຮົາ ແລະ ເປັນເໝືອນດັ່ງສາຍນ້ຳແຫ່ງຊີວິດນິລັນດອນສຳລັບບັນດາຜູ້ທີ່ຮັກເຮົາ ແລະ ຢ່າໄດ້ເປັນພວກທີ່ສົງໄສ. ແລະ ຖ້າຫາກເຈົ້າໄດ້ຮັບຄວາມທຸກຍາກໃນຫົນທາງຂອງເຮົາ ຫຼື ຕົກຕ່ຳເພາະເຫັນແກ່ເຮົາ, ກໍຢ່າໄດ້ກັງວົນໃຈ. ຈົ່ງຝາກຄວາມຫວັງໄວ້ກັບພະຜູ້ເປັນເຈົ້າ, ພະຜູ້ເປັນເຈົ້າຂອງເຈົ້າ, ພະຜູ້ເປັນນາຍຂອງບັນພະບຸລຸດຂອງເຈົ້າ, ເພາະປະຊາຊົນກຳລັງຫັນເຫຢູ່ໃນຄວາມຫຼົງຜິດ, ຈິດໃຈມືດມົວ, ຈົນມອງບໍ່ເຫັນພະຜູ້ເປັນເຈົ້າດ້ວຍຕາຂອງຕົນເອງ, ບໍ່ໄດ້ຍິນທຳນອງເພງຂອງພະອົງດ້ວຍຫູຂອງຕົນເອງ. ນີ້ຄືສະພາບຂອງພວກເຂົາ, ເຊິ່ງເຈົ້າກໍເຫັນແລ້ວເຊັ່ນກັນ. ດັ່ງນີ້ເອງທີ່ຄວາມງົມງວາຍໄດ້ກາຍເປັນມ່ານທີ່ປິດກັ້ນຫົວໃຈຂອງພວກເຂົາ ຈາກວິຖີທຳຂອງພະຜູ້ເປັນເຈົ້າ, ພະຜູ້ຊົງປະເສີດ, ພະຜູ້ຊົງຄວາມຍິ່ງໃຫຍ່. ຂໍໃຫ້ເຈົ້າແນ່ໃຈເຖີດວ່າ ແທ ທ້ຈິງແລ້ວ, ຜູ້ທີ່ເມີນເສີຍຕໍ່ພະຜູ້ຊົງຄວາມງາມນີ້ ກໍເທົ່າເມີນເສີຍຕໍ່ພະທຳມະທູດທັງຫຼາຍໃນອະດີດ ແລະ ສະແດງຄວາມຍິ່ງທະນົງຕໍ່ພະຜູ້ເປັນເຈົ້າມາຕັ້ງແຕ່ນິລັນດອນການ ຕາບຈົນເທົ່ານິລັນດອນການ. ດູກ່ອນອາມັດ, ຈົ່ງອ່ານພະທຳມະຈາລຶກນີ້ໃຫ້ດີ ແລະ ໃຊ້ສວດລະຫວ່າງທີ່ເຈົ້າຍັງມີຊີວິດຢູ່ ແລະ ຢ່າໄດ້ລະເລີຍ, ເພາະແທ້ຈິງແລ້ວ ພະຜູ້ເປັນເຈົ້າຊົງກຳນົດລາງວັນສຳລັບຜູ້ທີ່ສະຫຼະຊີວິດເພື່ອພະອົງ 100 ຄົນ ແລະ ການຮັບໃຊ້ໃນທັງສອງພົບ ໄວ້ໃຫ້ຜູ້ທີ່ສວດພະທຳມະຈາລຶກນີ້. ເຮົາປະທານຜົນບຸນນີ້ໃຫ້ແກ່ເຈົ້າ ເປັນດັ່ງໜຶ່ງໃນຄວາມອາລີ ແລະ ຄວາມປານີຈາກທີ່ສະຖິດຂອງເຮົາ, ເພື່ອວ່າເຈົ້າຈະໄດ້ເປັນພວກທີ່ຮູ້ຄຸນ. ພະຜູ້ເປັນເຈົ້າເປັນພະຍານ, ຫາກໃຜຕົກຢູ່ໃນຄວາມທຸກຍາກ ຫຼື ເສົ້າໂສກ, ໄດ້ອ່ານພະທຳມະຈາລຶກນີ້ຢ່າງຈິງໃຈທີ່ສຸດແລ້ວ, ພະຜູ້ເປັນເຈົ້າຈະຊົງປັດເປົ່າຄວາມທຸກໂສກ, ແກ້ໄຂຄວາມຍາກລຳບາກ ແລະ ກຳຈັດຄວາມຫຍຸ້ງຍາກໃຫ້ແກ່ເຂົາ. ແທ້ຈິງແລ້ວ, ພະອົງຄືພະຜູ້ຊົງປານີ, ພະຜູ້ຊົງເຫັນໃຈ. ຂໍຄວາມສັນລະເສີນຈົ່ງມີແດ່ພະຜູ້ເປັນເຈົ້າ, ພະຜູ້ເປັນນາຍແຫ່ງພົບທັງປວງ. ພະບາຮາອູລາ.